ກວດກາຄວາມເປັນລະບຽບຮຽບຮ້ອຍ, ກຽມຄວາມພ້ອມໃຫ້ແກ່ການປ່ຽນທິດການສັນຈອນຢູ່ນະຄອນຫຼວງວຽງຈັນ. ວັນທີ 23 ມັງກອນ 2026 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮ່ວມກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື BRT ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ນຳໂດຍທ່ານ ພຸດທະເສນ ສິນທະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການກໍ່ສ້າງທາງລົດເມ BRT ແລະ ພາກສ່ວນກ່ຽວຂ້ອງ ລົງສຳຫຼວດຄວາມຖືກຕ້ອງ ແລະ ເປັນລະບຽບຮຽບຮ້ອຍຂອງເສັ້ນທາງ ທີ່ຈະມີການປ່ຽນແປງທິດການສັນຈອນ ຢູ່ຖະໜົນເສດຖາທິລາດ, ຖະໜົນເຈົ້າຟ້າງຸ່ມ, ຖະໜົນດອນຈັນ, ຖະໜົນມະໂຫສົດ. ຜ່ານການລົງກວດກາເຫັນວ່າ ສາມາດຈັດຕັ້ງປະຕິບັດໂດຍພື້ນຖານ, ແຕ່ຍັງມີບາງຈຸດຈະຕ້ອງໄດ້ປັບປຸງ ເຊັ່ນ ການຕິດຕັ້ງປ້າຍຍັງບໍ່ຖືກກັບເຕັກນິກ, ການຕິດຕັ້ງໄຟແດງຍັງບໍ່ທັນແທດເໝາະກັບລະບຽບການ, ບາງບ່ອນຕັ້ງຕິດກັບຂອບທາງເກີນໄປ, ສະນັ້ນຈະຕ້ອງໄດ້ສຸມໃສ່ປັບປຸງແກ້ໄຂໃຫ້ຖືກຕ້ອງກັບເຕັກນິກ 100% ກ່ອນຈະເປີດປ່ຽນທິດການສັນຈອນ. ສຳລັບການປັບປຸງຄາດວ່າຈະສຳເລັດໃນໄວໆນີ້.